4000. ເອົາເລີຍຕໍ່. ສົມມຸດເຮົາ ສະບາຍດີຕຸ້ຍ ສະບາຍດີຕຸ້ຍ. ສົມມຸດວ່າເຮົາໄປສວນແອັບເປິ້ນ ເຮົາໄປສວນດຽວ ເກັບຢູ່ສວນດຽວ ທຸກມື້ ທຸກມື້ ມັນກໍຮູ້ຈັກໝົດເນາະ ຮູ້ຈັກໝົດ ແລ້ວເຮົາໄປທາງດຽວຕະຫຼອດ ເຮົາກໍໜ້າເບື່ອຄືກັນເນາະ. ສະນັ້ນທົດລອງປ່ຽນໄປສວນໃໝ່ເບິ່ງເນາະ. ຖ້າວ່າເຮົາໄປເກັບສວນໃໝ່ ມັນກໍຈະໄດ້ເຫັນໝາກໃໝ່ແມ່ນບໍ່? ຈະໄດ້ເຫັນອັນໃໝ່ ປະສົບການໃໝ່ໆຫັ້ນແຫຼະ. ອັນນັ້ນຄືຄວາມໂຊກດີເນາະ. ຄວາມໂຊກດີນີ້ບໍ່ແມ່ນວ່າເຮົາ ຢູ່ໆເຮົາຊິໂຊກມາໂດຍຕົງເດ້ເນາະ. ມັນກໍຂຶ້ນກັບເຮົາເນາະ ຂຶ້ນກັບເຮົາເອງ ວ່າເຮົາເຊື່ອຕົວເອງແນວໃດເນາະ. ອັນນັ້ນແມ່ນກົດຄວາມສ້າງຄວາມ ກຸ່ມຄອບຄົວເຮົາເອງເນາະ ມັນກໍຈະໄດ້ຫຼາຍກວ່າເງິນເດືອນ ປະສົບການຕົວຈິງເດ້ໂຕນີ້ເນາະ. ຂາຍອອນລາຍ ຂາຍທຸກຢ່າງເລີຍ ເປັນຄູເດ້ເນາະ ເປັນຄູກະສິກຳ ເປັນຄູກະສິກຳ ແຕ່ວ່າເຮັດທຸກຢ່າງເນາະ ເຮັດທຸກຢ່າງທີ່ວ່າເຮົາບໍ່ຜິດໃຜເນາະ ເຮົາບໍ່ໄດ້ຜິດໃຜ ເຮົາບໍ່ໄດ້ຂໍໃຜກິນ. ແຕ່ຄູປິ້ງມາແຊໃຫ້ນີ້ ເພື່ອຢາກໃຫ້ທຸກຄົນຫັ້ນນະເນາະ ໄປເຮັດຄືຄູປິ້ງກໍໄດ້ເນາະ ໄປເຮັດຄືຄູປິ້ງກໍໄດ້ ແຕ່ວ່າບໍ່ແມ່ນວ່າເຮົາເຮັດມື້ນີ້ແລ້ວຊິໄດ້ມື້ນີ້ໄດ້ເນາະ. ຄູປິ້ງເຮັດມານີ້ຕັ້ງແຕ່ປີ 2017 ເດ້ເນາະ ຂາຍເຄື່ອງນີ້ ຕັ້ງເພຈກໍຕັ້ງຂາຍ ເຊື່ອວ່າຕຸ້ຍ ອັນເລື່ອງຄວາມເຊື່ອນີ້ບໍ່ຕ້ອງ ອັນນີ້ບໍ່ໄດ້ເວົ້າໃຫ້ເຊື່ອ ໄດ້ເວົ້າປະສົບການໃຫ້ຟັງເນາະ. ບໍ່ຕ້ອງເຊື່ອຄູປິ້ງເນາະ ບໍ່ຕ້ອງເຊື່ອຄູປິ້ງເນາະ ຕ້ອງເຊື່ອຕົວເອງເນາະ. ເຮົາຕ້ອງເຊື່ອຕົວເອງ ຕົວໃດເຮົາເຊື່ອຕົວເອງ ຕົວຢ່າງ ຖ້າເຮົາເຊື່ອຕົວເອງ ເຮົາຈະມີເປົ້າໝາຍຢູ່ເນາະ ແມ່ນລະ ເຮົາຈະມີເປົ້າໝາຍຢູ່ວ່າ ຄັນເຮົາເຊື່ອວ່າອັນນັ້ນມັນຕ້ອງເປັນໄປໄດ້ເນາະ ເຮົາຈະມີເປົ້າໝາຍເປັນທາງເດີນໄປສະອາດເລີຍເນາະ. ຖ້າວ່າເຮົາເຊື່ອຄົນອື່ນນະ ຄືມາເຊື່ອຄູປິ້ງເວົ້າຕອນນີ້ນະ ພວກນ້ອງຍັງບໍ່ຮູ້ວ່າ ພວກນ້ອງເດ້ ເພື່ອນເພຈເນາະ ເພື່ອນເພຈຍັງບໍ່ຮູ້ວ່າຄູປິ້ງເຮັດໄດ້ແທ້ບໍ່ ລາວໄປທາງໃດ ລາວເຮັດຫຍັງ.